ທີ່ທາງຂອງຄູບາອາໂລໂພຂາວເນາະ. ອ້າວ ອັນນີ້ກໍມີສາຍທຳສາຍສັດທາມາຈາກແມ່ອອກ ແມ່ອອກ ກໍມີສາຍທຳສາຍສັດທາມາຈາກພໍ່ອອກແມວ ບ້ານສະໜາມໄຊ ເພິ່ນກໍໄດ້ມາຮ່ວມອຸປໂມທະນາເປັນກຳລັງໃຈຢູ່ ຫ້າອອກ ຊົມພູ ແກ້ວສຸນີ ບ້ານໂພນຊາຍ ເພິ່ນກໍໄດ້ມາຮ່ວມອຸປໂມທະນາເປັນກຳລັງໃຈຢູ່ 20,000 ກີບ ສາທຸ. ເປັນບຸນເປັນກຸສົນເດີເນາະ ອາຍຸໝັ້ນຂວັນຍືນ ໂລກໄພທັງຫຼາຍທັງປວງເນາະ ໂຊກດີ ຢູ່ດີມີແຮງ ປາດຖະໜາເອົາເງິນກໍໃຫ້ເງິນຄຳທອງໄຫຼມາເນາະ. ອັນນີ້ກໍມີແມ່ພູເຂົາ ໄຊຍະວົງ ບ້ານໂພນສະຫວັນ ເພິ່ນກໍໄດ້ມາຮ່ວມອຸປໂມທະນາ ມີຈຳນວນປັດໄຈຢູ່ 20,000 ກີບເນາະ ເພິ່ນກໍໄດ້ມາຮ່ວມອຸປໂມທະນາ ມີຈຳນວນປັດໄຈຢູ່ 50,000 ກີບ ສາທຸ. ອັນນີ້ມີຄອບຄົວຂອງແມ່ອອກສົມບູນ ແກ້ວສຸນີ ບ້ານໂພນຊາຍເນາະ ເພິ່ນກໍໄດ້ມາຮ່ວມ ກໍເປັນຂອງທ່ານແກ້ວທ່ານທິບເດີ ກິນຢ່າບົກ ຈົກຢ່າລົງ ຂໍມີອາຍຸໝັ້ນຂວັນຍືນ ສາທຸ. ທານໄປແລ້ວໃຫ້ລ່ຳລວຍກວ່າເກົ່າເດີ ອຸອະ ປຸມະ ບຸນ ກໍມີສາຍທາງສາຍສັດທາມາຈາກແມ່ອອກອັກສອນສະຫວັນ ບ້ານໄຊຍະມຸງຄຸນເນາະ ເຊໂນເນາະ ເພິ່ນມາຈາກເຊໂນ ເພິ່ນກໍໄດ້ມາຮ່ວມອຸປໂມທະນາ ມີສາຍທາງສາຍສັດທາມາຈາກແມ່ອອກແກງ ບ້ານສຸນັນທາ ເພິ່ນກໍໄດ້ມາຮ່ວມອຸປໂມທະນາ ເປັນກຳລັງໃຈຢູ່ 40,000 ກີບ ສາທຸ. ມີແຕ່ຄວາມສຸກຄວາມຈະເລີນ ບຸນຄ້ຳນຳສູ່ ບຸນຢູ່ບຸນສົ່ງເດີ ໄດ້ເງິນໄດ້ທອງ ທອງໄດ້ມາ ຄ້າຂາຍກໍໃຫ້ລ່ຳໃຫ້ລວຍເນາະ ສາທຸ. ມາສົງພະສົງເຈົ້າແລ້ວ ກໍຢ່າລືມຍົກຂາຊ້າຍຍ້າຍຂາຂວາ ເຂົ້າມາສູ່ປະລຳພິທີເນາະ ເຂົ້າມາຮ່ວມເປັນເຈົ້າພາບເຈົ້າສັດທາບໍລິຈາກທານເນາະ ບໍລິຈາກທານ ຂໍໃຫ້ເປັນບຸນເປັນກຸສົນ ເນື່ອງໃນໂອກາດປີໃໝ່ລາວປີນີ້ເນາະ ກໍໃຫ້ເປັນບຸນເປັນກຸສົນ ບຸນຄ້ຳນຳສູ່ ເພິ່ນວ່າ. ອ້າວ ແລ້ວກໍມີສາຍທານສາຍສັດທາມາຈາກແມ່ອອກວີຕາ ຕາມມາດ້ວຍແມ່ອອກຈັນເພັງ ອະທິລະສັກເນາະ ເພິ່ນມາຈາກແຂວງບໍ່ແກ້ວ ເພິ່ນໄດ້ມາຮ່ວມອຸປໂມທະນາ 20,000 ກີບເນາະ ສາທຸ. ເປັນຂອງທ່ານແກ້ວທ່ານທິບເດີແມ່ເດີ ກິນຢ່າບົກ ຈົກຢ່າລົງ ເດີນທາງໄປມາທາງໃດກໍຂໍໃຫ້ເດີນທາງຕະຫຼອດປອດໄພ ຂໍໃຫ້ສຸກຮັ່ງມັ່ງມີເດີ ມີແຕ່ຄວາມສຸກ ສາທຸ. ຂໍຮຽນເຊີນຈະເລີນພອນເດີ ທັງຫຼາຍທັງປວງເນາະ. ຮຽນເຊີນເດີເນາະ ສັດທາຍາດໂຍມເນາະ ຜູ້ທີ່ມາວັນນີ້ເປັນວັນຄົນຄວນຖື ຈື່ຈຳເອົາໄວ້ ສັດທາເຮົາທັງຝ່າຍຍິງຊາຍນ້ອຍໃຫຍ່ ພາກັນໄຫຼຫຼັ່ງເຂົ້າໂຮມເຈົ້າອ່າງສະໜາມ ບໍ່ໄດ້ເຮັດລຸກລ້າງງາມຂອງພະເຈົ້າ. ວັນນີ້ຂ້າຈະໄຂຄຳເວົ້າອວຍພອນສາກອນ ຢ່າໄດ້ເດືອດຮ້ອນ ຝູງເຈົ້າຜູ້ຄອຍຟັງ ໃຜຜູ້ມີໃຈຕັ້ງ ໃຫ້ຟັງດີຖີ່ຖ້ວນ ຂ້ອຍອວຍພອນເທື່ອນີ້ ຝູງເຈົ້າໃຫ້ຢູ່ດີເນາະ. ທີ່ໄດ້ເດີນທາງມາສົມນ້ຳພາຍວັດເຊີໃນມື້ນີ້ ມື້ທີ 2 ເປັນວັນເນົາເນາະ ວັນເນົາເດີ ບໍ່ແມ່ນວັນເນົາ. ສະສາງລ້າງຊ່ວຍຈິດໃຈໃຫ້ບໍລິສຸດ ເພື່ອຕຽມຄວາມພ້ອມຕ້ອນຮັບປີໃໝ່ ມື້ອື່ນເປັນມື້ສຳຄັນ ມື້ອື່ນເປັນວັນຂຶ້ນປີໃໝ່.